ປາດໂທ້ ແລ້ວລຽບຮ້ອຍເນາະ. ເກົ້າຕົ້ນເນາະ ພີ່ນ້ອງເອີຍ. ນີ້ແຫຼະ ມາກັບທາງສາວບຸນເພິ່ນອີກຄືເກົ່າ. ໂດຍ ສະບາຍດີຄືກັນ. ຂ້ອຍວ່າຍໍເຮືອນໃໝ່ນີ້ ເຈົ້າຂອງເຮືອນຕ້ອງຟ້ອນອ້ອມເຮືອນສາມຮອບ ມັນຈັ່ງຊິ ເອົາເບິ່ງດູ ມັນຈັ່ງເຮັງໆ ລວຍໆ. ເຮັງໆເດ້ ເດ້ສາວຜູ້ໄທ. ດີໃຈ. ບໍ່ເຄີຍຟ້ອນ ເຄີຍແຕ່ເຕັ້ນບໍ່? ດີໃຈກໍຕ້ອງໄຫ້ຕົວະ. ໄຫ້ຕະຫຼອດ. ໄຫ້ຕະຫຼອດລາວວ່າ. ໄຫ້ກໍໄຫ້ຄົນດຽວດອກ. ໂອ້ຍ ໄຫ້ຫຍັງ ໄຫ້ຢູ່ຄົນດຽວ ໃຜຊິເຫັນນຳເນາະ. ໄຫ້ແບບ ມັນມີເລື່ອງໃຫ້ຄິດແລ້ວກໍຄິດ ແລ້ວກໍໄຫ້. ຄິດຫຍັງທີ່ໄຫ້ຄົນດຽວນະ? ໄຫ້ແບບ ບາງເທື່ອແບບມັນມີເຂົາເວົ້າໃສ່ແນວນັ້ນແນວນີ້ຫັ້ນເດ. ແລ້ວກໍເຂົາເວົ້າແບບ ກໍມີຫັ້ນແຫຼະເນາະ ເຮົາພັດບໍ່ມີຫຍັງຈົນນະ. ເພິ່ນເວົ້າຈັ່ງໃດ? ເຂົາກໍເວົ້າໃສ່ເຮົາວ່າ ອັນນັ້ນເອົາຂອງເຂົາ ອັນນີ້ກໍໄປເອົາຂອງເຂົາ ແລ້ວກໍໄຫ້ ໄຫ້ແລ້ວກໍ ມັນກໍບໍ່ມີຫຍັງດີດອກ ແຕ່ວ່າມັນໄຫ້ຫັ້ນນະ ນ້ອຍໃຈ ແລ້ວກໍຊາບຊຶ້ງໃນຕົວເອງວ່າເຮັດບໍ່ໄດ້ຫັ້ນນະ. ເຄີຍນ້ອຍໃຈແບບໝູ່ເຄີຍເວົ້າໃສ່ ແລ້ວມາເກັບເວລາຄິດພໍ້ແລ້ວໄຫ້ບາດນີ້ ປະມານນີ້ບໍ່? ໂດຍ. ເອົາ ພີ່ນ້ອງເອີຍ ກຳລັງຈາກທີ່ຍໍເສົາບ້ານແລ້ວ ກະນີ້ແຫຼະ ປະເພນີບ້ານເຮົາກໍຕ້ອງກິນເຂົ້າກິນນ້ຳ. ຫາເຫື່ອຫາແຮງ ຂໍເຫື່ອຂໍແຮງເພິ່ນມາກະ ນີ້ແຫຼະຂອງກິນກໍໄດ້ ລາບຊີ້ນເພິ່ນວ່າ. ພີ່ ເອົາປະຕູລາວກໍໄດ້. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເຊິ່ງເປີດພາບມາຕອນນີ້ກະມາຢູ່ເມືອງອາດສະພອນເນາະ ພີ່ນ້ອງເນາະ ແຂວງສະຫວັນນະເຂດນີ້ແຫຼະ. ມາຢູ່ບ້ານຜັກຂະຫຍ່າ ບ້ານຂອງນ້ອງເຕັ້ນເພິ່ນນີ້ແຫຼະເນາະ ພີ່ນ້ອງເນາະ. ກະເຊິ່ງມື້ນີ້ກະເປັນມື້ສັນວັນດີ ວັນພຸດແຮມ 10 ຄ່ຳເນາະ ພີ່ນ້ອງເນາະ. ກົງກັນຂ້າມກັບວັນພຸດເນາະ ພີ່ນ້ອງເນາະ ກົງກັບວັນພຸດ ເວົ້າງ່າຍກໍໄດ້ ກະນີ້ແຫຼະ ຍໍບ້ານ ຫຼືວ່າຍໍເສົາບ້ານຂອງນ້ອງເຕັ້ນເພິ່ນນີ້ແຫຼະເນາະ. ເຊິ່ງແມ່ນວ່າມາກະບໍ່ທັນດອກພີ່ນ້ອງ ເພາະວ່າໄລຍະທາງຈາກນີ້ເພື່ອເມືອຫາບ້ານກະຕົກຢູ່ 80 ກວ່າກິໂລເນາະ ພີ່ນ້ອງເນາະ. ອອກມາແຕ່ເຊົ້າກະມາຮອດພີ້ກະ ໂອ້ 10 ໂມງແລ້ວເນາະ ພີ່ນ້ອງເນາະ. ເອົາ ກະຊັ້ນກະເພື່ອເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງທາງຊ່າງເພິ່ນນີ້ແຫຼະ ວ່າເພິ່ນເຮັດແລ້ວແລ້ວບໍ່ ກະຄືວ່າເຫັນເສົາຍົກຂຶ້ນເທີເລີຢູ່ເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກເບິ່ງໂຄສະນາໃຫ້ເດີພີ່ນ້ອງເອີຍ ຝາກກົດໄລກົດແຊ ເປັນກຳລັງໃຈໃຫ້ກັນແດ່. ເອົາ ຄັນຊັ້ນກໍເຂົ້າໄປຫາທາງນ້ອງເພິ່ນເລີຍພີ່ນ້ອງເອີຍ. ປາດໂທ້ ແລ້ວລຽບຮ້ອຍເນາະ ເກົ້າຕົ້ນເນາະ ພີ່ນ້ອງເອີຍ. ນີ້ແຫຼະ ມາກັບທາງສາວບຸນເພິ່ນອີກຄືເກົ່າ. ໂດຍ ສະບາຍດີຄືກັນ. ຂ້ອຍວ່າຍໍເຮືອນໃໝ່ນີ້ ເຈົ້າຂອງເຮືອນຕ້ອງຟ້ອນອ້ອມເຮືອນສາມຮອບ ມັນຈັ່ງຊິ ເອົາເບິ່ງດູ ມັນຈັ່ງເຮັງໆ ລວຍໆ. ເຮັງໆເດ້ ເດ້ສາວຜູ້ໄທ. ດີໃຈ. ບໍ່ເຄີຍຟ້ອນ ເຄີຍແຕ່ເຕັ້ນບໍ່? ເອົາລອງເຕັ້ນເບິ່ງດູຊະ. ເອົາເບິ່ງດູ. ນັ້ນເດ້ ອີ່ຫຼີບໍ່? ຍັງໄດ້ຜົວເລີຍ. ເອີຍ ລາວກໍເວົ້າໄປຊັ້ນແຫຼະເນາະ. ບໍ່ຫຍອກລາວ. ບໍ່ຫຍອກລາວ. ໂຕ ບັດຍົກຂຶ້ນແລ້ວຄືໃຫຍ່ແທ້ນີ້. ຄັກອີ່ຫຼີ. ເວົ້າຫຍອກໄປໄດ້ ຖາມດຸເນາະ. ເລື່ອງລູກເລື່ອງຜົວ ເລື່ອງຢາກໄດ້ ມັນກໍຄົນເຮົາມັນກໍມີຄອບມີຄົວນະ. ແມ່ນ ແມ່ນ. ຍັງບໍ່ພໍ້ຄົນທີ່ວ່າມັນເປັນຕາເນາະ. ປ່ອຍໃຫ້ເປັນອະນາຄົດກ່ອນ. ໂດຍ ໂດຍ. ດຽວເອົາໂຕນີ້ໃຫ້ມັນຜ່ານໄປກ່ອນ. ອະນາຄົດຍັງບໍ່ມີ. ມີບ່ອນຢູ່ບ່ອນເຊົາກ່ອນ. ມີແຕ່ອະນາງໍຕິ. ນັ້ນແຫຼະ. ໂອ້ ເພິ່ນມັດສະໃບຄູນໃບຍໍໃສ່ຄູ່ຕົ້ນເລີຍ. ແຕ່ວ່າບ້ານເຮົານະຊິມັດແຕ່ເສົາກາງເນາະ. ແມ່ນ. ເສົາເອກເສົາໂທບ້ານເຮົາ. ອັນນີ້ເພິ່ນເຄີຍ ແຕ່ວ່າອັນນີ້ເພິ່ນມັດໃຫ້ເບິດ. ຮີດຄອງຜູ້ໄທ. ເວລາເພິ່ນຍໍເພິ່ນເວົ້າຈັ່ງໃດ ຊາວຜູ້ໄທເພິ່ນເວົ້ານີ້ ຊົນເຜົ່າເພິ່ນເວົ້ານີ້ ເພິ່ນເວົ້າແນວໃດ? ເອົ້າ ເພິ່ນເວົ້າ ມື້ນີ້ກໍເປັນວັນດີມື້ງາມ ເພິ່ນວ່າຊີ້ແຫຼະ. ແລ້ວກໍຊຸມເຢັນ ຊຸມເຢັນເດີ ແລ້ວກໍໂພດນ້ຳຫອມໃສ່ ແລ້ວກໍແລ້ວ. ແລ້ວກໍຍົກຂຶ້ນເລີຍ. ເພິ່ນເຈົ້າກໍໄດ້ມາຍໍນຳເພິ່ນຢູ່ບໍ່ຕອນນັ້ນ? ຍໍສອງຕົ້ນ. ຍໍສອງຕົ້ນ. ໂອ້ຍ ມາບໍ່ທັນເນາະ. ຢາກເຫັນເດ້ເນາະ. ເພິ່ນບໍ່ໄດ້ເວົ້າບໍ່ວ່າບ່ອນນີ້ເອົາ ບ່ອນນີ້ບໍ່ເອົາ ບ່ອນນີ້ເອົາ ບ່ອນນີ້ບໍ່ເອົານະ? ເພິ່ນວ່າ ເອົາຂຸມໃດ ຂຸມໃດ ເອົາຂຸມນັ້ນ ຂຸມນັ້ນ ຂຸມນີ້ ແລ້ວກໍເອົາໃສ່ເລີຍ. ດີໃຈນຳ ດີໃຈນຳ. ໂດຍ ເຮົາກໍດີໃຈ. ຈັກເດືອນບຸ ຫຼັງຈາກມື້ຂ້ອຍມາຫາເຈົ້າກັບມື້ນີ້ ຖ້າຫັນມານີ້ດົນປານໃດ? 2 ເດືອນ. 2 ເດືອນ. ໂດຍ. ຄັນເຈົ້າຫາເງິນເອງ ເຈົ້າຊິໄດ້ບໍ່ເສົາສ່ຳນີ້? ບໍ່ໄດ້. ບໍ່ໄດ້. 2 ປີຍັງບໍ່ໄດ້. ໄດ້ສາມຕົ້ນ. ອັນສາມຕົ້ນຫັ້ນໄດ້ແຕ່ປີ 2020 ພຸ້ນນະ. ມັນເປັນ 2020. ອັນນີ້ 2 ເດືອນໄດ້ຍໍຕົ້ນຂຶ້ນ ຄັນໄປຫາເອງນັ້ນບໍ່ໄດ້ລາວວ່າ. ບໍ່ມີເລີຍ ບໍ່ມີແບບປັນຍາຊິຫາເອງວ່າຊິໄດ້ປານນີ້. ໂອ້ຍ ດີໃຈ. ໄຫ້ນີ້ແມ່ ດີໃຈແລ້ວກໍໄດ້ ໄຫ້ເບິ່ງດູ. ໄຫ້ເປັນບໍ່? ດີໃຈກໍຕ້ອງໄຫ້ຕົວະ. ໄຫ້ຕະຫຼອດ. ໄຫ້ຕະຫຼອດລາວວ່າ. ໄຫ້ກໍໄຫ້ຄົນດຽວດອກ. ໂອ້ຍ ໄຫ້ຫຍັງ? ໄຫ້ຢູ່ຄົນດຽວ ໃຜຊິເຫັນນຳເນາະ. ໄຫ້ແບບ ມັນມີເລື່ອງໃຫ້ຄິດແລ້ວກໍຄິດແລ້ວກໍໄຫ້. ຄິດຫຍັງທີ່ໄຫ້ຄົນດຽວນະ? ໄຫ້ແບບ ບາງເທື່ອແບບມັນມີເຂົາເວົ້າໃສ່ແນວນັ້ນແນວນີ້ຫັ້ນເດ. ແລ້ວກໍເຂົາເວົ້າແບບ ກໍມີຫັ້ນແຫຼະເນາະ ເຮົາພັດບໍ່ມີຫຍັງຈົນນະ. ເພິ່ນເວົ້າຈັ່ງໃດ? ເຂົາກໍເວົ້າໃສ່ເຮົາວ່າ ອັນນັ້ນເອົາຂອງເຂົາ ອັນນີ້ກໍໄປເອົາຂອງເຂົາ ແລ້ວກໍໄຫ້ ໄຫ້ແລ້ວກໍ ມັນກໍບໍ່ມີຫຍັງດີດອກ ແຕ່ວ່າມັນໄຫ້ຫັ້ນນະ ນ້ອຍໃຈ ແລ້ວກໍຊາບຊຶ້ງໃນຕົວເອງວ່າເຮັດບໍ່ໄດ້ຫັ້ນນະ. ເຄີຍນ້ອຍໃຈແບບໝູ່ເຄີຍເວົ້າໃສ່ ແລ້ວມາເກັບເວລາຄິດພໍ້ແລ້ວໄຫ້ບາດນີ້ ປະມານນີ້ບໍ່? ໂດຍ. ໂອ້ ບໍ່ຕ້ອງໄຫ້ດອກ ໝູ່ເວົ້າໃສ່ເຮົາກໍຕັ້ງມົກຕັ້ງໃຈ ໂອ້ຍ. ແຕ່ວ່າດຽວນີ້ຫັ້ນບໍ່ໄດ້ໄຫ້ແລ້ວ. ກໍໄຫ້ເຮັດຫຍັງວະ ຄິດໄປຄິດມາແລ້ວກໍ ມີແຕ່ດີໃຈບາດນີ້ນະແມ່. ດີໃຈຢ່າງດຽວ. ມີແຕ່ດີໃຈ ຕັ້ງມົກຕັ້ງໃຈ ມີແຕ່ດີໃຈນຳແມ່ກໍໄດ້. ໂດຍ. ໄປຊັ້ນ ຍ່າງໄປ. ຄັກແລ້ວ ຄັກແລ້ວ. ຄັກອີ່ຫຼີບາດນີ້. ເປີດໆ ຢູ່ໃນຍ່າງທັງຫາທັງ ຍິ້ມໝົດມືແລ້ວແນວ ເຫັນແລ້ວກໍຍິ້ມ ໂອ້ຍ ດີໃຈນະ. ຍິ້ມ. ເຕັ້ນເບິ່ງດູ ຟ້ອນເບິ່ງດູ ລຳວົງສາລະວັນລອງເບິ່ງດູຈັກບາດ. ລຳວົງສາລະວັນດູເຕັ້ນ. ເອົາສ່ຳແກ້ວນ້ຳຫວານ ຕະເຣງ ຕະເຣງ ຕະເຣງໂລດ. ແຕ່ເກົ່າດີໃຈມັນຕ້ອງມີຈັງຫວະລຳວົງສາລະວັນ. ເອົາ ດຽວມາຖາມທາງຊ່າງເພິ່ນກ່ອນເນາະ. ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ຍໍຂຶ້ນແລ້ວລຽບຮ້ອຍເນາະ. ຖ້າເພິ່ນແຕ່ງຕົວນີ້ເປັນນາຍບ້ານບໍ່? ແມ່ນ. ນັ້ນນະ ແມ່ນອີ່ຫຼີເນາະພີ່ນ້ອງ ແບບວ່າລາສີເພິ່ນຊິຈັບໄດ້ກັບນາຍບ້ານນີ້. ໂອ້ ຈັກຄົນຍໍນີ້ນະ? ຫົກເຈັດຄົນນີ້ແຫຼະ. ຫົກເຈັດຄົນ. ແມ່ນ. ກໍຖືວ່າ ການເຮັດໄປເຮັດເລະ ແລ້ວໄວເນາະ. ກໍເລີຍ ເສົາມັນບໍ່ໃຫຍ່ເດ້. ໝູ່ເຜົາຈະໄປ. ເສົາມັນນ້ອຍ. ແມ່ນແລ້ວ ເຮົາກໍຍໍເຮືອນຍໍຊານກະ ເສົາມັນໃຫຍ່ ເຮົາໃຊ້ຫຼາຍຄົນ. ເພິ່ນພັດເວົ້າວ່າມັນເກີນ 9 ໂມງ. ແມ່ນ ແມ່ນ. ຖ້າເຫັນວ່າຊິເອົາຮຸ່ນເສົາໜຶ່ງລະຖ້າ. ແລ້ວເພິ່ນເວົ້າ ອັນຊຸມໝູ່ເຂົາວ່າ ເອົ້າ ແຕ່ເຮົາກໍຈະໄປແລ້ວວ່າ. ແມ່ນ ແມ່ນ. ເອົາຮຸ່ນແລ້ວ ແລ້ວກໍແລ້ວວ່າ. ແມ່ນຄວາມເພິ່ນຫັ້ນແຫຼະເນາະ ແຕ່ເຊົ້າກໍຮັບໂຊກຮັບໄຊ. ປະເພນີ ຫຼາຍຄືວ່ານັ້ນແຫຼະ ເຂົາກໍເຊົ້າຈະໄປເວະເນາະ. ແມ່ນ ແມ່ນ. ງົວເອົາໂສນມັນ. ເຂົາກໍຍັງມາບໍ່ທັນ ມາຢູ່ເພິ່ນຍໍເລີຍ. ກໍມາເບິ່ງນຳລູກບ້ານເນາະ. ມາສອງເທື່ອນະ ມາເທື່ອໜຶ່ງແຕ່ເຊົ້າ ວ່າບຸນບໍ່ທັນມາ ວ່າເຊົ້າບຸນບໍ່ທັນມາຮອດ 9 ໂມງພຸ້ນແຫຼະ 9 ໂມງເຂົາມາກໍຍັງບໍ່ທັນມາອີກ. ໂອ້ ອອກແຕ່ບ້ານກໍ 7 ໂມງກວ່າເດ້ ເພາະວ່າມາແຕ່ພີ້ມັນກໍ 80 ກວ່າກິໂລເດ້. ແມ່ນແຫຼະ. ມີແຕ່ມາບອກເພິ່ນນັ້ນວ່າຫາບ້ານຄົນມາຊ່ອຍຍໍນີ້ເດີ. ຢ່າມຢູ່ແພ້ ໄປໄດ້ແຕ່ໄດ້ທາງດຳເນາະ ທາງດຳຮອດເມືອງນັ້ນແຫຼະ. ແມ່ນ. ກະທາງແຖວນີ້ກໍບໍ່ໄດ້ ຂາເມືອງມາຫາບ້ານເຮົານີ້ມັນເປັນຝຸ່ນເປັນນັ້ນຫຼາຍ. ຄັນຊິແລ່ນໄວກໍຢ້ານເພິ່ນດ່າຕາມຫຼັງ ກໍເລີຍເຫັນເວລາເຫັນລົດຈັກມາກໍຜ່ອນຄ່ອຍໃຫ້ເພິ່ນໄປເດ້. ຫຼາຍ. ຈັກໜ້ອຍຂີ່ລົດໃຫຍ່ບາງຄົນກຸ້ມໆ ໂອ້ ເຂົາດ່າຕາມຫຼັງບໍ່ຄັກໄດ໋ເນາະ. ໂອ້ ເຮົາເມີສຳຄຳມື້ນັ້ນເຮົາຈົນມີເຫັນຮຸ່ງ. ພັດຕາເວັນພັດສ່ອງຕາເນາະ ພັດຂີ້ຝຸ່ນບາດນີ້. ໃຫ້ເຂົ້າກັນຄັກເນາະ. ຈົກໂທລະສັບອອກມາຖ່າຍ ໂອ້ຍ ບໍ່ໄດ້ ແຕ່ມັນປະຈານປະເທດເຂົາເຈົ້າໄດ້ນີ້. ຢ່າ ເຮົາເນາະ ເຮົາບໍ່ປະຈານເນາະ. ຈັກໜ້ອຍຜິດເພິ່ນ. ບໍ່ເປັນຕາໄດ້ວ່າ ເຮົາກໍເຂົ້າໃຈຄືກັນນະ. ບໍ່ເຫັນຮຸ່ງກໍຊຶ້ງສະ ພໍ່ແມ່ເຮົາທຸກ ກໍຄືເຮົາກໍເປັນລູກທຸກເນາະ ຄັນເຂົາຮັ່ງມີກໍລູກຄົນຄວາມມີຄືກັນ. ແມ່ນໆ. ຄວັນນີ້ ຄວັນນີ້ໂຢ ປານນີ້ ປານນີ້ກໍບໍ່ເຫັນກັນນຳ. ມັນຊິນແລ້ວເຮົາເນາະ ມັນຊິນຢູ່ກັບມັນທຳມະຊາດແລ້ວ. ແຕ່ກໍໃຫ້ກວ່ານີ້ໜ້ອຍເນາະ ກໍຫຼາຍໆພຸ້ນແຫຼະ ອັນນີ້ຍັງໄດ້ຊ່ຳນີ້ກໍຖືວ່າ ດຽວນີ້ມັນກໍ ດີແລ້ວ ທາງບ້ານເຮົາກໍດີ. ແຕ່ວ່າຍາມຝົນນີ້ຊິໄຄແດ່ເນາະ. ແມ່ນ ຍາມຝົນບໍ່ມີຂີ້ຝຸ່ນ ໄປຂີ້ຕົມ ໄປຂີ້ຕົມອີກເນາະ ມັນເປັນໜອງ ຂີ້ຕົມຍາມແລ້ງ. ຍາມແລ້ງເປັນ ຍາມຝົນກໍເປັນຕົມ ໃຫ້ໄດ້ ຊິນກັບສະພາບມັນຄືວ່າ ເຮົາມາຫາຊື້ແບ້ແຖວນີ້ແຕ່ເກົ່ານະ ນັກຮຽນເຂົາທ່ຽວໄປໂຮງຮຽນນີ້ ມັນແຕ່ບ້ານນີ້ໄປຫາບ້ານນາຍ້ອນ ນັກຮຽນ 100 ກວ່າຄົນ 200 ພຸ້ນແຫຼະເນາະ ເນາະ ຄຳຢູ່ກວ່າ 200-300 ແຕ່ ມ.1 ຮອດ ມ.7 ເຮົານະ ອີ່ຕົນເດັກນ້ອຍຫ້ອງ ມ.1 ມ.2 ເຂົານັ້ນນະ ຂີ່ລົດຈັກໄປລະຄານະ ເຮົາໄດ້ໄປປ້ຳ ປ້ຳຄັນນີ້ ເພິ່ນຍ່າງຄັນນັ້ນ ຄ່າຂີ້ຕົມບໍ່? ເນາະ ຂີ້ຕົມໃນຍາມຝົນ ຊຸກລົດອັນອື່ນໄປຂີ້ຕົມຊ່ອຍເດັກນ້ອຍນັກຮຽນເຂົານະ. ເຈົ້າກໍປູເປງ ບັດແລ້ວລະ ປີໜຶ່ງ ເຂົາໄດ້ທາງຄັກແລ້ວລະສະບາຍ 20 ປາຍລ້ານ ແປງຖົມ ແປງມັນກໍແບບວ່າງົບບ້ານເຮົາເອງ ມັນກໍຫາເກັບກັນໃຊ້ ມັນກໍຍາກຫັ້ນແຫຼະ. ແມ່ນລະ ມັນບໍ່ຄືເຮົາມີທຶນ ອັນນີ້ມີແຕ່ວ່າ ເຮົາສະກັດເກັບໂຮງຮຽນໃໝ່ເດ້ ຕັ້ງກຸ່ມໃໝ່ເດ້ເນາະ ມັນກໍລຳບາກແດ່ແຫຼະ. ນີ້ກໍເດືອນ 5 ເດືອນ 6 ຊິໄດ້ເຮັດອີກແລ້ວນີ້ ແປງຄືໄດ້ນີ້ ແປງນີ້ກໍເອເລະຄືເກົ່າ ຮອດຍາມຝົນມາກໍເປື້ອນເນາະ ແມ່ນ ແບບວ່າມັນບໍ່ມີຫີນຫັ້ນນະ ແມ່ນ ຫາຈົກເອົາບ່ອນຫີນ ໂຄນຫີນແຮ່ນະມາໃສ່ ບໍ່ມີບໍ່ຫີນນະ ບໍ່ມີບໍ່ແຖວນີ້? ມີຢູ່ອັນສັນເທິງພຸ້ນນະ ພໍດີລົງເບິ່ງມັນກໍເປັນຕົມຄື ມີແຕ່ແມັດເນາະ ແມ່ນແຫຼະ ແຕ່ບາງບ່ອນນະ ປາໂຕ ຈົກລົງຈົນເປັນໜອງກໍຄັກ ຫີນຄືເກົ່າເດ້ ແມ່ນແຫຼະ ຄັກບາງບ່ອນ ແລ້ວມີບໍ່ດີຄັກ ນັບໄປເຮັດທາງມັນໄປບ້ານດຸງໄປປະຊານີ້ກໍຍັງໄດ້ໂຄກຊ້ຳເດີ ຍັງຮອດຕາໄດ້ຊ້ຳມັນ ມີແຕ່ໃນເທິງ ໂອເຄເນາະ ເນາະ ເຮົາໄປຫາເຕມມັນດິ້ງ ໂອເຄ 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 ກໍຈະເບິ່ງອັບເດດແຖວນີ້ແຫຼະ ກໍມາຄຸຍກັບນາຍບ້ານເພິ່ນ ໂຕນາຍຊ່າງກໍຢູທູບເບີແລ້ວເນາະ ແມ່ນ ສະບາຍ ແມ່ນ ທາງພໍ່ບ້ານກໍດີໃຈບໍ່ ລູກບ້ານອັນໄດ້ຮັບການຊ່ວຍເຫຼືອ ໂອ້ ກໍດີໃຈແຫຼະເນາະ ເຖິງແມ່ນນ້ອຍກໍຕາມເນາະ ແຕ່ວ່າມັນແໜ້ນໜາຖາວອນນີ້ກໍດີໃຈນຳເນາະ ແມ່ນ ແມ່ນ ຄືທາງບ້ານເຮົາກໍຊິຊ່ອຍ ກໍມັນບໍ່ມີງົບປະມານ ແລ້ວກໍບໍ່ມີທຶນມີຮອນແດ່ແຫຼະ ແມ່ນ ແມ່ນ ໄດ້ຜູ້ມາສະໜັບສະໜູນມາຊ່ອຍເຫຼືອນີ້ກໍດີໃຈນຳນັ້ນແຫຼະ ໂດຍ ໂດຍ ລູກບ້ານໄດ້ກໍຊ່ຳເຮົາໄດ້ຄືກັນ ແມ່ນໆ ເພາະວ່າເຮົາກໍມີໜ້າມີຕາຄືກັນ ຖ້າວ່າລູກບ້ານເຮົາໄດ້ຫັ້ນນະ ແມ່ນແຫຼະ ເຮົາກໍດີໃຈນຳ ອັນນີ້ກໍທີ່ວ່າຜູ້ໃຫຍ່ໃຈບຸນເນາະ ມາຊ່ອຍເຫຼືອທາງລູກບ້ານເຮົານີ້ກໍຂອບມົກຂອບໃຈຫຼາຍໆແຫຼະເນາະ ຕໍ່ໄປ ໂດຍ ມີໂຊກມີລາບແລ້ວຖືກຫວຍລວຍເງິນ ຖືກເລກເຈົ້າຫົກໂຕນີ້ ສາທຸ ມາຊ່ອຍຕື່ມອີກເນາະ ໂດຍ ໂດຍ ຂອບໃຈນຳທາງຜູ້ໃຫຍ່ໃຈດີເພິ່ນເນາະ ໂດຍ ໂດຍ ມາຊ່ອຍລູກບ້ານຫຼານທານ ແລະໃຫ້ພົ້ນທຸກ ແປວ່າໃດ ໂດຍ ເພາະວ່າອັນຊິໃຫ້ທາງບ້ານທາງເມືອງຊ່ອຍ ມັນກໍຊ່ອຍບໍ່ໄດ້ເນາະ ແມ່ນ ຊ່ອຍໄດ້ກໍມີແຕ່ວ່າຊ່ອຍພູດຊ່ອຍຈາແຫຼະ ຊ່ອຍຄຳເວົ້າເນາະ ຊ່ອຍທາງເຫື່ອແຮງກໍໄດ້ເນາະ ທາງເຫື່ອແຮງນີ້ແຫຼະ ອັນຊ່ອຍເງິນຊ່ອຍຄຳນີ້ກໍ ໂອ້ຍ ມັນກໍບໍ່ປານໃດແຫຼະເນາະ ແມ່ນ ຖ້າເຮົາກໍມັນເວົ້າເລື່ອງທຶນຮອນນີ້ຍາກເນາະ ແມ່ນ ແມ່ນ ມັນບໍ່ມີແຫຼ່ງລາຍຮັບ ຄັນວ່າຢູ່ທາງບ້ານ ແມ່ນ ແມ່ນ ພໍໄດ້ແຕ່ໄດ້ຢູ່ໄດ້ກິນຫັ້ນນະ ຄັນວ່າໄດ້ ແມ່ນ ແມ່ນ ພໍໄດ້ພໍຢູ່ພໍກິນໃຊ້ຄອບຄົວເຮືອນຊານເຮົາ ແມ່ນແຫຼະ ອັນທີ່ວ່າເອື້ອເຟື້ອເຜື່ອແຜ່ ມັນກໍບໍ່ພໍຊິກຸ້ມຊິກາງກັນຫັ້ນແຫຼະ ວ່າງ່າຍກັນນຳພີ່ນ້ອງ ກໍມີແຕ່ຊ່ອຍປາກຊ່ອຍເວົ້າ ຊ່ອຍລະດົມກັນມາຊ່ອຍກັນນີ້ແຫຼະ ໄດ້ຢູ່ເນາະ ປາກຊ່ອຍເວົ້າໄດ້ຢູ່ ຄືດ້ານເຫື່ອແຮງນີ້ກໍພໍໄດ້ ພໍໄດ້ຊ່ອຍກັນຢູ່ ໂດຍ ໂດຍ ແຕ່ສ່ຳນັ້ນເນາະ ບັນດາທຶນຮອນນີ້ຊຸມເຮົາບໍ່ມີ ແມ່ນ ແມ່ນ ເພິ່ນກໍນີ້ແຫຼະ ເຮັດນີ້ກໍມີແຕ່ລະດົມກັນ ແມ່ນ ແມ່ນ ທຸກບ້ານ ປູແປງເສັ້ນທາງ ເຮັດອັນນັ້ນອັນນີ້ກໍມີແຕ່ລະດົມກັນ ທັງເຫື່ອແຮງແດ່ ເປັນເງິນແດ່ ແມ່ນແຫຼະ ຕາມການພັດທະນາຢູ່ໃນບ້ານເຮົານະ ເພາະມັນບໍ່ມີທຶນຮອນ ແຫຼ່ງລາຍຮັບມັນກໍບໍ່ມີຫຍັງເນາະ ບ້ານເຮົາ ຍັງບໍ່ໄດ້ພາກັນກິນເຂົ້າບໍ່ ຫຼັງຈາກຍໍແລ້ວນີ້ຮະ? ຍັງ ພຸ້ນແຫຼະຊະ ໄປທາງນັ້ນພຸ້ນແຫຼະ ພຸ້ນ ທາງຕຽງພຸ້ນແຫຼະ ພຸ້ນ ພໍດີວ່າທາງທາບຸນເພິ່ນຊື້ລາບຊີ້ນມາໃຫ້ ໄປ ດຽວຊິອັບເດດຕົວນີ້ກ່ອນ ໃຫ້ມັນສຸດຄລິບກ່ອນເນາະພີ່ນ້ອງ ດຽວກໍຈັ່ງໄປກັນອີກ ຫຼືວ່າໄປເບິ່ງເພິ່ນກິນເຂົ້າກິນນ້ຳ ສາມັກຄີກັນພຸ້ນແຫຼະ. ທີແລກໆຄິດວ່າມັນຊິນ້ອຍເດີພີ່ນ້ອງ ບັດຍໍຂຶ້ນມັນບໍ່ໄດ້ນ້ອຍຈັກດີ້ 5 ຄູນ 6 ບໍ່ນີ້ນະ? ຄັນ 5 ຄູນ 6 ແລ້ວຍັງພີ່ນ້ອງຍັງງາມພຸ້ນນີ້ ຄັນ 7 ຄູນ 5 ນີ້ໃຫຍ່ກວ່ານີ້. ອັນນີ້ 5 ຄູນ 6 ກໍຖືວ່າ ໂອ້ ເພື່ອຊິເຮັດແລ້ວຊ່ຳນີ້ກໍໜັກເຕີບໄດ໋ນີ້ນະ ບໍ່ແມ່ນເບົາໆໄດ໋ພີ່ນ້ອງເອີຍ ຖືວ່າໜັກເຕີບ ເພື່ອຊິເຮັດແລ້ວຫຼັງໜຶ່ງນີ້ກໍໄດ້ ນັບແຕ່ຂຶ້ນໂຄງຫຼັງຄາ ຊື້ອຸປະກອນມານີ້ປະ ຂັ້ນຕ່ຳນີ້ກໍມີແຫຼະ ລະດັບ 80 ລ້ານ ປະມານພຸ້ນແຫຼະເນາະພີ່ນ້ອງເນາະ. ທັງກໍ່ ທັງໂບກ ທັງຊື້ອຸປະກອນມາ ອັນນີ້ໄລ່ຕ່ຳໄວ້ເດ້ພີ່ນ້ອງ ບໍ່ແມ່ນວ່າຊິໄລ່ເປະໆເດ້ ຂັ້ນຕ່ຳ ຂັ້ນຕ່ຳນີ້ລະດັບ 80 ເງິນ 80 ລ້ານ ບໍ່ແມ່ນວ່າ ໂອ້ ເພື່ອຈະຫາໄດ້ນີ້ ບໍ່ແມ່ນງ່າຍໆເດ້ພີ່ນ້ອງ. ຄືຕອນນີ້ກໍທາງສາວບຸນເພິ່ນກໍມີງົບຕັ້ງແຕ່ຕັ້ງເສົາເນາະ ງົບຕອນຕໍ່ໄປນີ້ກໍຍັງບໍ່ທັນມີເດ້ພີ່ນ້ອງ. ຄືຕອນນີ້ເພິ່ນມີງົບຕັ້ງເສົາຈ້າງຊ່າງຫັ້ນແຫຼະ ເວົ້າງ່າຍກໍໄດ້ ແຕ່ວ່າງົບຂຶ້ນໂຄງລາຄາອີ່ຫຍັງນີ້ຍັງບໍ່ທັນມີ. ແມ່ນ ເພາະມັນຍັງບໍ່ໄດ້ຮອດຈຸດນັ້ນຫັ້ນນະ ມີແຕ່ວ່າເຮົາອັບເດດເປັນຕັນ ເປັນຂັ້ນເປັນຕອນ ວ່າຮອດໃສຮອດໃສ. ຫຼັງຈາກແລ້ວໂຕນີ້ກໍຈັ່ງວ່າກັນອີກເທື່ອໜຶ່ງ ເຮັດເປັນຕອນໄປເລື້ອຍໆຫັ້ນນະພີ່ນ້ອງເອີຍ ເວົ້າງ່າຍກໍໄດ້. ນ້ອງເຕັ້ນເພິ່ນກໍຈັກເຮັດຫຍັງໃຫ້ຊ່າງກິນ. ທອດໄຂ່ຫວາ? ທອດໄຂ່ບໍ່ນ້ອງເຕັ້ນ ຫຼືໄປພຸ້ນລະບໍ່? ເພິ່ນໄປພຸ້ນແລ້ວ. ກໍຄືຊ່າງເຮັດນີ້ເຮັດກັບລູກຊາຍບໍ່? ແມ່ນ. ລູກຊາຍຫຼ້າ. ສະບາຍດີເພິ່ນນຳລະ. ສະບາຍດີ. ຢ່າເພິ່ນແຫຼະ ລູກຊາຍຫຼ້າ. ແມ່ນ. ມີລູກຈັກຄົນ? ສອງຄົນ. ໃຫຍ່ເບິດແລ້ວເນາະ. ແມ່ນ. ສາມ ຜູ້ໜຶ່ງຢູ່ກຸງເທບ. ຢູ່ກຸງເທບ. ສາວຢູ່ບ້ານຫົວຫາດຜູ້ໜຶ່ງ. ສຸດແລ້ວມີຈັກຄົນບັດນີ້? ສີ່ຄົນ. ສາມຄົນ. ສາມຄົນ. ແມ່ນ. ອັນນີ້ນະດິ່ງເດ້ນີ້ນະ. ດິ່ງບໍ່ນີ້ນະ? ແມ່ນ. ຄືບໍ່ໃຫ້ນ້ຳໃສ່ໃຫ້ມັນໜັກ? ນັ້ນແຫຼະ ຈັ່ງວ່າເຮົາຊິເອົາຂີ້ດິນຊາຍນີ້ໃສ່. ອັນໄປຖາມຊື້ຮ້ານເວດຕົວນັ້ນກໍບໍ່ມີ. ມາຖາມຊື້ຮ້ານເວດຢູ່ບ້ານນີ້ກໍບໍ່ມີ. ຂອງເຈົ້າຂອງແຕ່ເກົ່ານະ ເຮົາປະມາໄດ້ 6-7 ປີເລີຍ. ໃຫ້ກັບມາເຮັດງານກໍ່ສ້າງໃໝ່ບໍ່ນີ້ນະ? ກໍຈັ່ງກັບນີ້ກໍຄິດເຊື່ອຫາຜູ້ສ້າງຍາກລະເຮົາລະຮັບ. ໃຫ້ແມ່ເພິ່ນເນາະ. ແມ່ນ. ໜຶ່ງມາກະ ໂອ້ ເຮັດໃຫ້ນ້ອງເຕັ້ນນີ້ແຫຼະ ອາໄສມາຫາລາວເລີຍ ແລ້ວກໍມາຖ່າຍລາວເລີຍນະ. ແມ່ນ ມາແຕ່ລະມື້ກໍອັບເດດນ້ອງເພິ່ນ. ແມ່ນ ເພິ່ນອັບເດດໃຫ້ເບິ່ງ ບໍ່ຮອດໃສຮອດໃສ ເຈົ້າກໍຊິໄດ້ປຽບກວ່າໝູ່ ເພາະວ່າເຈົ້າຢູ່ໃນຈຸດໆນີ້ນະ. ບາງທີ FC ເພິ່ນກໍຕິດຕາມໄດ໋. ໂດຍ ອັນນີ້ຜູ້ຕິດຕາມກໍດີ ເຮົາກໍຕິດຕາມ ດຽວນີ້ກໍຍັງບໍ່ຫຼາຍນະ ຊ່ອງນ້ອຍວ່າແລ້ວກໍດີ. ແມ່ນໆ ກໍສູ້ໆໄປຄືກັນ ໃຜກໍໄດ້. ໂດຍນະ ກໍມີແຕ່ວ່າເຮັດໄປນຳ ແລ້ວກໍອັບເດດທາງນ້ອງເພິ່ນໄປນຳ. ເອົາຂີ້ດິນແຮ່ ເອົາຂີ້ດິນຊາຍນີ້ແຫຼະ. ເອົາດິນຊາຍບໍ່ຈັກມັນຊິໜັກກວ່າ ເນາະ. ດິນຊາຍມັນຊິໜັກກວ່າ. ອັນນີ້ຊາຍໃສ່ແລ້ວກໍຫ້າຍນ້ຳໃສ່ ມັນຍັງບໍ່ປິວ ຊັ້ນລົມພັດມັນປິວໄປ. ເຮັດດິນ ຂຶ້ນຢູ່ກັບການນຳໃຊ້ເນາະ. ແມ່ນ. ໃຊ້ມັນເປັນປະໂຫຍດ. ຖືວ່າເພິ່ນກໍຍົກຂຶ້ນຮຽບຮ້ອຍເນາະ ພີ່ນ້ອງເອີຍ. ບັດນີ້ກໍມີແຕ່ຊິເຕະຕີນເສົາເນາະ. ເອີ ເຕະຕີນເສົາເລີຍ. ບໍ່ແມ່ນວ່າຊິຍ່າງໄປແລ້ວເຕະເດ້ພີ່ນ້ອງ ຄວາມໝາຍວ່າເອົາໄມ້ງັດໃຫ້ມັນໄດ້ຊາກຫັ້ນແຫຼະ ເວົ້າງ່າຍກໍໄດ້. ເອີ ນີ້ ດິ່ງສ້າງເພິ່ນໄດ້ແລ້ວຊັ້ນນະ. ເພິ່ນເອົາໄມ້ງັດໆໃຫ້ມັນທ່ຽງເນາະ. ແຕ່ໃນ FC ບາງຄົນເພິ່ນວ່າບໍ່ເຂົ້າໃຈ ຍ່າງໄປຕີນເຕະເອົາໂລດບໍ່ ເພິ່ນວ່າ. ແຕ່ກ່ອນບ່າວແອນກໍເຮັດງານກໍ່ສ້າງນີ້ ບ່າວແອນກໍໄດ້ ບໍ່ໄຫວ ຕາກແດດ ເດືອນ 4 ເດືອນ 5 ກໍຕາກແດດແຍ່ງໆຢູ່. ເຮົາເຮັດງານກໍ່ສ້າງຕັ້ງແຕ່ລູກຍັງນ້ອຍພຸ້ນແຫຼະ. ເຮັດໄປເຮັດຢູ່ແຖວເມືອງພີນ ແຖວອັນນາຂະເນາະ ນາເປາະ. ເຮັດເຮືອນມາ 10-20 ຫຼັງແລ້ວ ຫຼາຍແລ້ວ ແຕ່ຈຸດຊຸມນີ້ກໍຫຼາຍຫຼັງ. ຢູ່ແຖວບ້ານກໍຫຼາຍ. ເຮົາປະງານນະ ວ່າແລ້ວກໍໄດ້ ເຮົາລະໄປຫາເຮັດແນວໃໝ່ ໄປຂາແບ້. ຊ່ວງນີ້ລະມັນໝົດແບ້ ໄປເລາະຫາເສື້ອກໍບໍ່ມີ ແຕ່ກໍຂຶ້ນໄປຊື້ເກົ່າ. ກັບມາເຮັດງານກໍ່ສ້າງເນາະ. ດີແຫຼະ ພໍໄດ້ເຮັດ ພໍໄດ້ກຸ້ມຄອບຄົວເນາະ ພີ່ນ້ອງເນາະ. ແມ່ນໆ ເພິ່ນເບິ່ງໄປນຳ ເພິ່ນກໍຮູ້ຈັກເດ້. ມັນກໍບໍ່ໄດ້ຍາກດອກອັນນີ້ນະ ກໍຄືການງັດສາກມານີ້ກໍບໍ່ໄດ້ຍາກພີ່ນ້ອງ ມີແຕ່ວ່າງັດຫຼ່ຽມມັນໃຫ້ມັນມາຕົງກັນເນາະ. ຫຼັງຈາກນັ້ນກໍດິ່ງແຕ່ເທິງລົງມາ ວ່າມັນກິນຂ້າງຊ້າຍຫຼືຂ້າງຂວາເບິດເທົ່ານັ້ນ. ມັນບໍ່ເທິງກໍມີແຕ່ວ່າຕອກຫຼ່ຽມໃສ່ພື້ນມັນ ເບິດເທົ່ານັ້ນແຫຼະ. ເພາະວ່າທາງນີ້ບ່າວແອນກໍຖະໜັດຢູ່ໄດ໋ພີ່ນ້ອງເອີຍ. ພໍໄດ້ ອັນນຳເພິ່ນກໍໄມ້ຄ້ຳແມວ ເພິ່ນເອີ້ນນະ ແຕ່ບໍ່ຮູ້ວ່າເຜົ່າຜູ້ໄທເພິ່ນເອີ້ນອີ່ຫຍັງ ຄືກັນບໍ່? ອັນນີ້ຄວາມໝາຍວ່າທີ່ຄ້ຳນີ້ ແບບວ່າມັນຂຶ້ນເທິງແລ້ວມັນຮັບນ້ຳໜັກບໍ່ໄດ້ ຄົນເຮົາບໍ່ເຖິງ ກໍອາໄສໄມ້ໂຕນີ້ຊູຊ່ວຍ. ໄມ້ບູຮານ. ແມ່ນ. ຖ້າເຮົາຊິຕັດຖິ້ມແລ້ວມັນ ມັນແລ້ວແຫຼະເນາະ. ແມ່ນ. ຊິເອົາອັນ ຊິມາຕອກຕະປູໃສ່ໄດ້ບັດນີ້ເນາະ. ເຮັດນັ້ນແຫຼະ. ຕອກຕະປູ ຄ້ຳສອງຫຼ່ຽມເນາະ. ແມ່ນ. ຄ້ຳເສົາຫັ້ນແຫຼະພີ່ນ້ອງ ບໍ່ໃຫ້ມັນພິກໄປພິກມາ. ຄັນເວົ້າງ່າຍໆນີ້ ໂອ້ ບ່າວແອນນີ້ຕົວະບ່າວແອນບໍ່ໄດ້ດອກ ເພາະວ່າບ່າວແອນກໍເຄີຍເປັນຊ່າງມາກ່ອນ 2 ປີເຕັມໆ. ນັ້ນແຫຼະ ກິນເຂົ້າກ່ອນ ເພິ່ນວ່າທາງສາວບຸນເພິ່ນຊື້ລາບຊີ້ນມາສະຫຼອງແລ້ວໄດ໋. ເພາະວ່າ ໂອ້ ມັນກະ 11 ໂມງແລ້ວໄດ໋ ກິນແລ້ວທ່ຽງແລ້ວໄດ໋ນີ້ເນາະ. 11 ແລ້ວເນາະ. ເອົາ ພີ່ນ້ອງເອີຍ ດຽວໄປເບິ່ງທາງຜູ້ເຖົ້າຜູ້ແກ່ເພິ່ນນີ້ແຫຼະ ມາຄ້ຳມາຄູນບ້ານຂອງນ້ອງເຕັ້ນ. ມາຄ້ຳມາຄູນໄດ້ຫຼາຍຄົນໄດ໋ເນາະ ພໍ່ຕູ້ເນາະ. ຄ້ຳຄູນໃໝ່ບ້ານລູກຫຼານ. ດຽວໄປເບິ່ງເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ນັ້ນແຫຼະ. ທາງນ້ອງເຕັ້ນເພິ່ນຈັດການເອງເລີຍໄດ໋ນີ້. ໃສ່ແມ່ເຖົ້າກໍລົງມານະແມ່. ນອນໂຄໂລຢູ່. ຈັກຂວດນ້ຳບໍ່? ເອົາລົງ ລົງກໍໄດ້. ເອີ ຊື້ຜູ້ຂ້ອຍມາພາດບໍ່? ມາພາດເຮົາກໍເຂົ້າ. ບໍ່ເບິດ ບໍ່ເບິດຊ້ຳ. ເອົາຕອນມັນ ບໍ່ເບິດກໍເອົາສອງຖ້ວຍ. ທາງນັ້ນກໍເຄ້ກ. ມັດໄວ້ ມັດໄວ້ລູກ. ເອີ ຕອນມັນອອກກ່ອນ. ເອົາຕອນມັນອອກ. ຕັດຕອນມັນຊື່ ບ່ວງນີ້ເດ້ນີ້. ໝົດເທົ່ານີ້ບໍ່ຜູ້ຍໍນະ? ອ້າຍສອງຄົນນັ້ນຄືບໍ່ມານະ? ຄືມີນ້ຳເຂົາ. ເພິ່ນບໍ່ມາບໍ່ ເອື້ອຍເຕັ້ນ? ຜູ້ຍໍນະ ບໍ່ມາ. ຈະບອກແລ້ວ ມາແລ້ວ ຜູ້ຂໍຖືມາເລີຍ ຜູ້ຊາຍບໍ່ມາ. ຜູ້ຊາຍລະອາຍຜູ້ສາວຈັກ. ອ້າຍນ້ອງເຕັ້ນບໍ່? ໂອ້ ກໍດີຕົວະ ມັນຈັ່ງບໍ່ໄດ້ຍາກຈ້າງ. ເອົາຊ່າງເຮັດ. ເອົາຊ່າງເຮັດເລີຍ. ເຮັດແລ້ວກໍເອົາເລີຍ ໄລ່ຊິຫັ້ນເລີຍ. ໄລ່ຊິຄ່າຊ່າງເຮັດເຮືອນ. ແມ່ນແຫຼະ. ເບິດແລ້ວພໍ. ຕອນນີ້ກໍກຳລັງກິນເຂົ້າ. ມັດໄວ້ໃຫ້ຢ່າງໃຊ່ປະ? ເພິ່ນໄດ້ ເພິ່ນໄດ້ມາສຸກ. ເອີ ໄດ້ລາບຊີ້ນນີ້ມາ ມາ. ຄັນຊິເວົ້າວ່າລາບເຊໂນ ກໍຄືວ່າລາບຊີ້ນ. ລາບຊີ້ນມາແຕ່ເຊໂນ. ຕ້ອງປີ້ງໄກ່ເຊໂນເນາະ ມັນຈັ່ງຖືກເນາະ. ໄກ່ເຊໂນປີ້ງໄກ່. ແມ່ນໆ ເອົາເດີພໍ່ບ້ານເດີ ເຂົ້າເດີ. ເອົາແລ້ວ ເຂົານີ້ເອົາເຈົ້າໜັກ. ລົງມາເດີ ເທິງໆນັ້ນ. ເຫຼືອກະຕອກນະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ກໍຫຼັງຈາກທີ່ມາບ້ານນ້ອງເຕັ້ນ ກໍຫຼັງຈາກທີ່ຍໍເສົາບ້ານແລ້ວ ກໍນີ້ກໍຈະປະເພນີບ້ານເຮົາກໍກິນເຂົ້າກິນນ້ຳສາມັກຄີກັນເນາະ. ສຳລັບຄລິບນີ້ກໍຂໍຕົວຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.